ສານປະຊາຊົນພາກກາງ ຕ້ອນຮັບທ່ານຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄລຍະວັນທີ 23 ຫາ 24 ທັນວາ 2025 ແລະ ໄດ້ເດີນທາງເຂົ້າພົບປະແລກປ່ຽນບົດຮຽນດ້ານວິຊາການກັບສານປະຊາຊົນພາກກາງ ແລະ ສານປະຊາຊົນນະຄອນຫຼວງວຽງຈັນ. ໃນວັນທີ 24 ທັນວາຜ່ານມາ ຢູ່ທີ່ສານປະຊາຊົນພາກກາງ ນະຄອນຫຼວງວຽງຈັນ, ທ່ານ ພັນສີ ທັນນະວົງ ຮັກສາການປະທານສານພາກກາງ ພ້ອມດ້ວຍຄະນະ ໄດ້ຕ້ອນຮັບທ່ານນາງ ຖາວ ຂາຍຍວນ ຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ທີ່ເດີນທາງມາຢ້ຽມຢາມ ແລະ ພົບປະແລກປ່ຽນບົດຮຽນທາງດ້ານວິຊາການຮ່ວມກັນ ລະຫວ່າງສານປະຊາຊົນພາກກາງ, ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ. ທ່ານ ພັນສີ ທັນນະວົງ ຮັກສາການປະທານສານພາກກາງ ໄດ້ກ່າວຕ້ອນຮັບຄະນະຈາກສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ ເນື່ອງໃນໂອກາດທີ່ໄດ້ມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ເວົ້າລວມເວົ້າສະເພາະ ກໍຄືການມາຢ້ຽມຢາມສານປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມຂອງຄະນະຜູ້ແທນສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ, ເຊິ່ງຖືເປັນຂີດໝາຍທີ່ສຳຄັນໃນການເພີ່ມພູນຄູນສ້າງສາຍພົວພັນ ແລະ ການຮ່ວມມືລະຫວ່າງອົງການຕຸລາການຂອງສອງປະເທດລາວ-ຈີນ, ຈີນ-ລາວ ທີ່ມີມາແຕ່ຍາວນານ ໃຫ້ມີບາດກ້າວຂະຫຍາຍຕົວເລິກເຊິ່ງ ແລະ ໜັກແໜ້ນຂຶ້ນກວ່າເກົ່າ. ພ້ອມທັງຖືໂອກາດນີ້ລາຍງານການເຄື່ອນໄຫວປະຕິບັດໜ້າທີ່ວຽກງານປະຈຳປີ 2025 ກ່ຽວກັບສະພາບຈຸດພິເສດ ແລະ ກົງຈັກການຈັດຕັ້ງຂອບເຂດສິດອຳນາດພິຈາລະນາຄະດີ, ເຊິ່ງສານປະຊາຊົນພາກກາງປະກອບດ້ວຍຮັກສາການປະທານສານໜຶ່ງທ່ານ, ຮອງປະທານສານສອງທ່ານ, ມີໜຶ່ງຫ້ອງການ ແລະ ໜຶ່ງພະແນກຈັດຕັ້ງກວດກາ ແລະ ມີເຈັດຄະນະສານຄື ຄະນະສານອາຍາ, ຄະນະສານແພ່ງ, ຄະນະສານຄອບຄົວ, ຄະນະສານການຄ້າ, ຄະນະສານແຮງງານ, ຄະນະສານເດັກ ແລະ ຄະນະສານປົກຄອງຂຶ້ນກັບ. ສານປະຊາຊົນພາກກາງມີພາລະບົດບາດ, ສິດອຳນາດພິພາກສາເປັນຂັ້ນອຸທອນ ແລະ ພິພາກສາເປັນຂັ້ນລົບລ້າງຄະດີທີ່ສົ່ງເຂົ້າມາໃນຫົກແຂວງພາກກາງ ແລະ 16 ເຂດໃນບັນດາແຂວງພາກກາງ ແລະ ນະຄອນຫຼວງວຽງຈັນ. ຜ່ານການເຄື່ອນໄຫວການແກ້ໄຂຄະດີຂອງແຕ່ລະຄະນະສານໃນໄລຍະ 1 ປີຜ່ານມາ, ສາມາດສະຫຼຸບໄດ້ຄື ຄະດີທີ່ຄ້າງມາທັງໝົດ 242 ເລື່ອງ, ຂັ້ນອຸທອນ 207 ເລື່ອງ, ຂັ້ນລົບລ້າງ 35 ເລື່ອງ, ເຂົ້າໃໝ່ 590 ເລື່ອງ, ຂັ້ນອຸທອນ 456 ເລື່ອງ, ຂັ້ນລົບລ້າງ 134 ເລື່ອງ, ລວມຄະດີທັງໝົດ 832 ເລື່ອງ, ແກ້ໄຂໄດ້ສຳເລັດ 566 ເລື່ອງ, ຂັ້ນອຸທອນ 440 ເລື່ອງ, ຂັ້ນລົບລ້າງ 126 ເທົ່າກັບ 68.2 ສ່ວນຮ້ອຍຂອງການແກ້ໄຂຄະດີທັງໝົດ. ປັດຈຸບັນພວມດຳເນີນຄະດີ 266 ເລື່ອງ, ຂັ້ນອຸທອນ 223 ເລື່ອງ, ຂັ້ນລົບລ້າງ 43 ເລື່ອງ. ສະເລ່ຍການແກ້ໄຂຄະດີເຂົ້າມາໃນປີ 2025 ສະເລ່ຍໃສ່ບັນດາຜູ້ພິພາກສາຂອງສານປະຊາຊົນພາກກາງ ຈຳນວນ 28 ທ່ານ, ຜູ້ໜຶ່ງໄດ້ຮັບຄະດີ 30 ເລື່ອງຕໍ່ປີ ແລະ ຖືໂອກາດສຳຄັນນີ້ ສະເໜີໃຫ້ສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ ຊ່ວຍຄົ້ນຄວ້າພິຈາລະນາສ້າງບົດບັນທຶກຄວາມເຂົ້າໃຈກັບສານປະຊາຊົນພາກກາງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສືບຕໍ່ຮັດແໜ້ນຄວາມສາມັກຄີ, ສົ່ງເສີມການພົວພັນ ແລະ ຮ່ວມມື ຊ່ວຍເຫຼືອເຊິ່ງກັນແລະກັນໃຫ້ຫຼາຍຂຶ້ນ, ແນໃສ່ສ້າງພະນັກງານຜູ້ພິພາກສາໃຫ້ມີຄວາມຮູ້ຄວາມສາມາດ ແລະ ກາຍເປັນບຸກຄະລາກອນໃຫ້ສານປະຊາຊົນພາກກາງທີ່ມີຄຸນນະພາບໃນຕໍ່ໜ້າ.